ຕັກນ້ຳທົນໆຢູ່ບາດ. ອັນນີ້ບໍ່? ໂດຍ. ອັນນີ້ເອົາມາຫຍັງກ່ອນ ເອົາມາໃຊ້ນີ້ວ່າ. ໂດຍ. ອໍ ມີນ້ຳເດ້ພີ່ນ້ອງເອີຍເນາະ. ນ້ຳໃຊ້ ໄຖມີເອົາໄປໄຖນາບໍ່ເນາະ. ແມ່ນ ໆ ເດີ ເດີ ລະວັງເດີ. ອ້າວ ບາດ ໃຫຍ່ ໃຫຍ່ຢູ່ທຳອິດ. ແມ່ນ ວ່າ ບ່າວໂອ້ ບ່າວໂອ້ ແລ້ວຕົວເອງກໍໄດ້ແລ່ນມານຳບ່າວໂອ້ຢູ່ພີ້ແຫຼະ. ແລ້ວໜ້ອຍໜຶ່ງບັດໄຫ້ກິກໆເອົາ. ຈະໄຫ້ພຽງຍາຍວ່າ ຂ້ອຍເມື່ອຍຍາຍ ຂ້ອຍເມື່ອຍຍາຍ ຂ້ອຍເມື່ອຍວ່າ. ຫຍັງນະ? ວ່າເພິ່ນ ເວົ້າເລື່ອງຫຍັງອັນນີ້? ເມຍບ່າວໂອ້ເຊົ້ານີ້ແລ້ວ ເພິ່ນວ່າເພິ່ນເມື່ອຍ ກິນເຂົ້າ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ນ້ອງໂອເພິ່ນກຳລັງຕັກນ້ຳພີ່ນ້ອງເອີຍເນາະ ຊິຈັ່ງໃດເດ້ເນາະ ມີແຜນການຈັ່ງໃດ? ສະບາຍດີ ສະບາຍດີເດີ ສະບາຍດີ. ມີແຜນການຫຍັງຄືຕັກນ້ຳທົນໆຢູ່ບາດ? ອັນນີ້ບໍ່? ໂດຍ. ອັນນີ້ເອົາມາຫຍັງກ່ອນ ເອົາມາໃຊ້ນີ້ວ່າ. ໂດຍ. ອໍ ມີນ້ຳເດ້ພີ່ນ້ອງເອີຍເນາະ. ນ້ຳໃຊ້ ໂອ້ ແຕ່ເຢັນແທ້ນີ້. ສະບາຍດີ ສະບາຍດີ. ໂດຍ ສະບາຍດີ ສະບາຍດີເດີ. ເອົາຫຍັງໃຫ້ ເອົາ ເປັນນ້ຳເນາະ. ໂອ້ໂຫ ເຢັນແທ້ນີ້ເນາະ. ອາບໄປຍັງເນາະ. ໂອ້ ເຢັນຄັກອີ່ຫຼີ. ໃສ່ພ້ອມເນາະ ນ້ຳກັນເນາະ. ອໍ ໃຊ່ໄໝ? ໃຊ່ບໍ່? ເພິ່ນຊື້ຈັກຖັງນີ້ນ້ອງໂອ? ຖັງດຽວ. ຖັງດຽວບໍ່? ບໍ່ ຖັງໜຶ່ງ. ຖັງໜຶ່ງ ຫຼືວ່າຖັງດຽວ? ຊື້ຖັງໜຶ່ງ ບໍ່ໄດ້ໃຊ້ ນ້ຳເຮືອນເຮົາໃຊ້ໄດ້. ນີ້ພີ່ນ້ອງເອີຍເນາະ. ເອົາ ຂັບອອກໄປອີກບາດນີ້. ຂັບຖອຍອອກໃຫ້ລາວເດ້. ລາວວ່າມັນຖອຍຍາກພຸ້ນເດ້ລາວ. ຈອດເດີ ລະວັງເດີ. ໄອ້ນ້ອງໂອຈັດການເອງເລີຍ. ລະວັງເສົາເດີນ້ອງເດີ. ເດີ ເດີບໍ່? ເປັນບໍ່ໄດ້. ຮະ? ລະວັງເສົາເຮືອນໄດ້ເດີ. ງານນີ້ນ້ອງໂອຖອຍລົດອອກເອງໃຫ້ເລີຍ. ອໍ ຄວັນເປັນຄວັນ. ໄຖມີເອົາໄປໄຖນາບໍ່ເນາະ. ແມ່ນ ໆ ເດີ ເດີ ລະວັງເດີ. ອ້າວ ບາດ ຈອດເອົາເລີຍເນາະ. ແມ່ນ. ບໍ່ໄດ້ໃຊ້ນະ ວ່າໄດ້ກໍໄດ້ເນາະ. ນ້ຳໃນພໍອາບພໍໃຊ້ ຄືວ່ານີ້ແຫຼະ. ເຕົາເດ້ ເຕົາ. ພີ່ນ້ອງເອີຍ ທາງນ້ອງໂອ. ເບິ່ງໄປນຳກັນ. ໄປແລ້ວເນາະ. ທາງນັ້ນກໍມີເຮືອນ ທາງນີ້ກໍມີເຮືອນນະ ຢູ່ຄົນ ອຸດົມສົມບູນເນາະ. ແມ່ນໆໆ. ຈະມ່ວນເດ້ ຫຼາຍເຮືອນຫຼາຍຫຼັງກະມ່ວນ. ນ້ຳໃນເນາະ ເພິ່ນອັນນ່າ ເອົາມາພໍໄດ້ອາບ ໜຶ້ງເຂົ້າໜຶ້ງນ້ຳ ມາເຂົ້າມານ້ຳ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ກະຊິປະມານນີ້. ຕອນນີ້ກະນັ່ງຢູ່ເຮືອນຂອງກະຕ໊ອບຂອງທາງນ້ອງໂອເພິ່ນ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍເນາະ ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ ກະຄືມາຂຶ້ນເຮືອນໃໝ່ ພີ່ນ້ອງເອີຍ ມື້ນີ້ຂຶ້ນເຮືອນໃໝ່ຂອງທາງແມ່ຕູ້ແກ້ວ ພີ່ນ້ອງເອີຍເນາະ ກະຖືວ່າສຳເລັດໄປດ້ວຍດີ ພີ່ນ້ອງເນາະ ໃນເລື່ອງຂຶ້ນເຮືອນຂຶ້ນຊານເນາະ ພີ່ນ້ອງເອີຍເນາະ ກະຄືຕອນນີ້ກະຄືສຳເລັດເນາະ ດີແຕ່ຖືວ່າແມ່ຕູ້ແກ້ວນອນຄືນແລກແລງ ພີ່ນ້ອງເອີຍເນາະ. ເອົາ ເປັນຈັ່ງໃດກໍລໍຕິດຕາມນຳກັນພີ່ນ້ອງເນາະ ກໍເຮືອນຕໍ່ໄປກໍຄືເປັນຂອງທາງນ້ອງໂອເພິ່ນພີ່ນ້ອງເອີຍເນາະ ກໍລໍລຸ້ນເບິ່ງເດີພີ່ນ້ອງເດີເນາະ ຝາກເປັນກຳລັງໃຈໃຫ້ແດ່ເນາະ ຝາກກົດໄລກົດແຊ ກົດຕິດຕາມເດີພີ່ນ້ອງເດີເນາະ. ໂຕ ພີ່ນ້ອງເອີຍເນາະ ທາງນ້ອງໂອເພິ່ນກໍໄປສົ່ງ ຖອຍລົດຂອງທາງອ້າຍໝານເພິ່ນພີ່ນ້ອງເອີຍເນາະ ເພາະວ່າເພິ່ນກະແນວວ່າຖອຍອອກຍາກຫັ້ນແຫຼະພີ່ນ້ອງ ຍັງຖືກເສົາພີ່ນ້ອງເອີຍເນາະ. ມີຫຼາຍຊີເອັດທ່ານ ຫຼາຍໆທ່ານເນາະພີ່ນ້ອງເອີຍເນາະ ຂໍອະນຸຍາດນຳເນາະ ເພິ່ນກະແນະນຳເນາະ ຫຼືວ່າເລື່ອງເຮືອນເລື່ອງຊານໃນກະຕ໋ອບຂອງທາງນ້ອງໂອຫັ້ນແຫຼະພີ່ນ້ອງເອີຍ ຢ້ານສິ່ງຂອງມັນຫາຍຫັ້ນແຫຼະພີ່ນ້ອງເອີຍເນາະ ກະຄືຕອນນີ້ກະທາງບ່າວລາວເພິ່ນກະໄດ້ແປງເນາະ ຫຼືວ່າເຮັດໃຫ້ໃໝ່ ໃຫ້ມັນດີກວ່າເກົ່ານະພີ່ນ້ອງເອີຍເນາະ. ຄືຊ່ວງນັ້ນກະຄືເຮັດສຸກເສີນພີ່ນ້ອງເນາະ ເພາະໃຫ້ນ້ອງເພິ່ນໄດ້ຊົນ ໄດ້ຫຼົບແດດຫຼົບຝົນ ແລ້ວກະເຮັດໝ່ອງທີ່ວ່າທາງຊ່າງເພິ່ນເນາະ ໄອ້ໝ່ອງກິນເຂົ້າກິນນ້ຳແຫຼະພີ່ນ້ອງເນາະ ໝ່ອງທີ່ພັກເຊົາຮົ່ມແຫຼະພີ່ນ້ອງເອີຍເນາະ. ປາໂຕ ໄປຊະພີ່ນ້ອງເນາະ ດຽວຊິພຸ້ນແຫຼະ ຍ່າງໄປເບິ່ງເນາະ ນຳກັນພີ່ນ້ອງເອີຍ. ນີ້ກະເຄື່ອງຂອງເນາະ ເພິ່ນກະຍັງເຕັມໃນກະລ່າງຄືເກົ່າແຫຼະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໄປນະພີ່ນ້ອງເອີຍ. ປິດກ່ອນພີ່ນ້ອງ. ເປັນຈັ່ງໃດ ເປັນເຮືອນໃໝ່ມື້ເຊົ້ານີ້? ເອີ ມ່ວນຢູ່ເດີຍາຍ. ໄດ້ບໍ່? ຫຼາຍຄົນບໍ່ມາມື້ເຊົ້ານີ້? ໂຢ ຂະນ້ອຍພຸ້ນ ຂະນ້ອຍຜູ້ເວົ້າຄືພໍດີຈົນຈະເຕັມເຮືອນ. ສະບາຍດີ ສະບາຍດີເດີເນາະ ສະບາຍດີ ສະບາຍດີ ສະບາຍດີຈ້າ. ໂດຍ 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 ເພິ່ນເຕັມເຮືອນ. ໂອ້ ຜົວຂະນ້ອຍເພິ່ນໄປເກັບກະປ໋ອງ ເພິ່ນ ໄປເກັບກະປ໋ອງ ຂະນ້ອຍ ບໍ່ໄດ້ໄປບໍ່ມື້ນີ້? ບໍ່ໄດ້ໄປ ອັນນ່າ ອັນເກັບກະປ໋ອງໄປ ຫາກແຕ່ວ່າກໍໄປຂຶ້ນເຮືອນ ບໍ່ໄດ້ໄປນຳເຂົາ. ບໍ່ໄດ້ໄປຂຶ້ນເຮືອນນຳເພິ່ນ. ເພິ່ນກໍເອົາເຂົ້າປຸ້ນໃຫ້ຂະນ້ອຍກໍຖ້ວຍໜຶ່ງ ເຈົ້ານາງຕັກໃຫ້. ໂດຍ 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 ເອົາໂລດ. ເພິ່ນບໍ່ ອັນເພິ່ນເອົາ ເພິ່ນວ່າ ສ່ຽວ ອັນຂອງກິນນັ້ນບໍ່ໄດ້ຊ້ຳ ສ່ຽວເອີຍ. ຈົນມັນບໍ່ຢາກພໍໝູ່ ສ່ຽວເອີຍ ວ່າ. ນ້ອຍກໍບໍ່ໄດ້ວ່າຫຍັງສ່ຽວດອກ ຂະຍາເອີຍ. ຂະນ້ອຍກໍບໍ່ໄດ້ວ່າຫຍັງ. ໂອ້ຍ ບໍ່ເປັນຫຍັງດອກເນາະ. ສູບນ້ອຍຄອຍລົມມັນວ່າ. ເຮົາໄດ້ໄປກິນຢູ່ຫັ້ນເດ້ ແມ່ນບໍ່? ໂດຍ ໄດ້ໄປຢູ່ໄປກິນຢູ່ຫັ້ນເນາະ. ມີກໍກິນໄປ ບໍ່ມີກໍແລ້ວໄປ. ເອົ້າ ຈູບປາກແລ້ວບັດນີ້ ຈູບປາກກັນແລ້ວບັດນີ້. ຄົນດຸ ຄົນດຸ ຄົນດຸ. ລູກບໍ່ນີ້ນະ? ລູກຫຍັງອັນນີ້ນະ? ລູກຂະນ້ອຍນະ. ລູກ ໂດຍ ແມ່ນເບິດສາມເບິດສີ່ ແມ່ນເບິດສາມ. ໂອ້ຍ ລູກຫຼາຍໂຕແທ້ເນາະ. ໂຕນີ້ບັກເຖິກດອກນີ້ນະລູກ. ຂຶ້ນໄປນອນຢູ່ເທິງພຸ້ນໄດ໋ຍາຍ. ກາງຄືນກໍນອນຢູ່ເທິງພຸ້ນແຫຼະ. ເພິ່ນບໍ່ນອນຕິລຸ່ມ. ຈຸນີ້ນອນຢູ່ລ່າງ ຈຸນີ້ຂຶ້ນເຮືອນບໍ່ເປັນເລີຍ. ແລ້ວເຮົາລ້ຽງມັນ ມັນກໍໄວ້ນີ້ແຫຼະເນາະ. ໂດຍ ບໍ່ໄດ້ເວົ້ານຳຢູ່ໃດ. ເວົ້າ ອັນ ບໍ່ແມ່ນຂະນ້ອຍເວົ້າເປັນດອກອາຍາເອີຍ. ອັນລ້ຽງພໍໄດ້ເຫົ່າແຂກເຫົ່າຄົນ ອາຍາເອີຍ. ເວົ້າໃສ່ຍາກມາກິນກໍຍັງເຫົ່າໂລດ. ໂດຍ ຂົ່ມຂູ່ໃສ່ເລີຍເນາະ. ຂົ່ມຂູ່ໃສ່ກັນເລີຍເນາະ. ຂະໂມຍມາ ບໍ່ໄດ້ ບໍ່ໄດ້ເລີຍເນາະ. ແມ່ນ. ໂດຍ ຂະໂມຍມາໃກ້ບໍ່ໄດ້ ເລີຍ. ເຮືອນຊາວນາງ ແລ້ວກະເຮືອນຂະນ້ອຍ ແລ້ວກະເຮືອນພໍ່ບ້ານເພິ່ນ. ເຮືອນນາງເທືອງ. ໂດຍ ພາກັນຫຸ້ມຍົວຊິໂລດແຫຼະ. ບໍ່ໄດ້ຍ່າງໄກມາແຖວນີ້ນີ້ ຫ້ວຍເນາະ. ຄຳພໍວາງນີ້ ຫ້ວຍ ພໍໄດ້ຮູ້ນະເນາະ. ບ່າວສາລີກະມາສວາຍແທ້ ບ່າວສາລີເຊົ້ານີ້. ຫື? ເອົາ ບ່າວສາລີຄືມາ ເຊົ້າສຸດແລ້ວໃດ໋ ເຊົ້າສຸດແລ້ວນະ. ເຊົ້າສຸດບໍ່ຍາ? ໂດຍ ຂະນ້ອຍເວົ້າຫຼິ້ນຊື່ໆເດີຍາເດີ. ໂດຍ ບໍ່ເປັນຫຍັງ ເນາະ. ເຮີ້ຍ ໄປແລ້ວ ອັນ ເຈົ້າປາດຜັກບົ້ງໃຫ້ເພິ່ນແດ່ເດີ. ໂອ້ຍ ບໍ່ເປັນຫຍັງ ເອົາໄວ້ກິນດ້ວຍກໍໄດ້ ບໍ່ເປັນຫຍັງ. ບໍ່ໃຫ້ຊຸມຍາມາກິນນະ ມັນຊິແກ່ຖິ້ມເດ້. ວ່າເຄື່ອງປູກເຄື່ອງຝັງເນາະ ປ້າເນາະ ພີ່ນ້ອງເອີຍ. ອັນນີ້ມັນແມ່ນຫຍັງທີ່ເຮົາເອົາມານີ້ນະ? ອ່າງຫຍັງ? ອັນນັ້ນເດ້ ຕູ້ເຢັນເດ້ຍາ. ເອີ. ປັນແນວນີ້ເນາະ ຕູ້ເຢັນຮ້າງບໍ່? ຕູ້ເຢັນຮ້າງ ຕູ້ເຢັນຮ້າງ ເອົາເຫຼັກອອກເບິດ ສະຫຼັກເຫຼັກອອກເບິດ ແລ້ວກໍມັນເປັນແນວນີ້ ມັນເປັນໂຟມເນາະ ໂຟມແນວນີ້ເນາະ ເປັນໂຟມແຫຼະ ມັນເປັນໂຟມ ມັນເກັບຄວາມເຢັນບໍ່ເນາະ ຫຼືວ່າ ແມ່ນ ເບົາລີ ແຕ່ກີ້ອັນຂະນ້ອຍເອົາມາ ເຂົາບໍ່ຝັນແລ້ວ ເຂົາວ່າຂະນ້ອຍຊິເອົາມາ ເມຍເພິ່ນ ເມຍເພິ່ນເປັນເມື່ອຍ ເພິ່ນວ່ານະ ໃຜວ່າຊິເປັນໄປໄດ້ ເພິ່ນເປັນເມື່ອຍແລ້ວກໍເພິ່ນເມືອ ເພິ່ນວ່ານະ ບໍ່ແລ້ວ ແຕ່ເຊົ້າພຸ້ນບໍ່ ຕໍ່ແຂນແລ້ວເຊົ້ານີ້ນະ ໂອ້ ເວົ້າຊື່ທີ່ເລັກເຄັກເລັກເຄັກ ຢູ່ບັດ ເອົ້າ ເຮົາຄືຊິໄປເມື່ອຍ ກໍບໍ່ໄດ້ໜັກເລີຍ ທຳມະດາ ຍາຍວ່າເຮົາເມື່ອຍ ຍາຍວ່າ ເຮົາຢ້ານ ຍາຍວ່າທຳອິດ ແມ່ນ ວ່າ ບໍ່ໂອ້ ບໍ່ໂອ້ ແລ້ວຕົວເອງກໍໄດ້ແລ່ນມານຳບໍ່ໂອ້ ຢູ່ພີ້ແຫຼະ ຂຶ້ນແລ້ວເດ້ ແລ້ວໜ້ອຍໜຶ່ງບໍ່ໄດ້ກໍຊິກຊິກເອົາ ສະໄໝພຽງຍາຍວ່າ ຂ້ອຍເມື່ອຍ ຍາຍ ຂ້ອຍເມື່ອຍ ຍາຍ ຂ້ອຍເມື່ອຍວ່າ ຫຍັງນະ ເວົ້າພື້ນ ເວົ້າເລື່ອງຫຍັງອັນນີ້ ເມຍບໍ່ໂອ້ ເຊົ້ານີ້ແລ້ວ ເພິ່ນວ່າເພິ່ນເມື່ອຍ ກິນເຂົ້າກິນຫຍັງວຶ່ນໆ ພາກັນກິນເຂົ້າ ພັດລົງໄປ ເພິ່ນວ່າ ໂອ້ຍ ຂ້ອຍຢ້ານເຮີ້ຍ ຂ້ອຍຢ້ານວ່າ ຍາຍວ່າໄປນຳຜົວຂ້ອຍແດ່ ຂ້ອຍກໍແລ່ນເລີຍເນາະ ພາສາຄົນແຂ້ງຫັກຫັ້ນແຫຼະ ແລ່ນໄປເນາະ ອັນເປັນ ເຈົ້າຢູ່ໃນເຫດການບໍ່? ເຈົ້າເຫັນບໍ່ ຫຼືວ່າໃດ? ອັນຂະນ້ອຍອັນອອກມາແຕ່ກິນເຂົ້າແລ້ວລູກ ຄັນເພິ່ນຢືນຢູ່ໃນຫັ້ນ ເອົາມືຄ້ຳໄປຊີ້ແຫຼະ ເຈົ້າເປັນຫຍັງ? ຂ້ອຍວ່າ ອັນຂ້ອຍຫັ້ນ ຂ້ອຍໄຫ້ ຂ້ອຍຊິໄຫ້ເດ້ຍາຍ ຂ້ອຍຊິໄຫ້ເດ້ວ່າ ເອົາ ເປັນຫຍັງຈັ່ງໄຫ້? ຈັກ ຂ້ອຍ ແລ້ວກໍອ້ອຍໜ້ານີ້ ຈະຂ້ອຍ ຫຼັງຈາກຂ້ອຍຖາມແລ້ວໆ ເພິ່ນກໍ ບໍ່ແມ່ນບໍ່ ລາວດີໃຈນຳແມ່ຕູ້ແກ້ວຂຶ້ນເຮືອນໃໝ່ ເພິ່ນໄຫ້ເນາະ ກໍບໍ່ຮູ້ຄືກັນ ຄັນຂະນ້ອຍບໍ່ຮູ້ກໍຂະນ້ອຍກໍວ່າບໍ່ຮູ້ຍາຍ ແຕ່ວ່າເພິ່ນ ແລ້ວບາດນີ້ແຫຼະ ອັນເມຍບໍ່ບົດແລ້ວວ່າ ເອົາໂອ້ ເອົາໂອ້ເດ້ ເຮົາແລ່ນ ເຮົາຍ່າງມານຳຫຼັງເພິ່ນ ຍ່າງມານຳຫຼັງເມຍເວົ້າອັນນັ້ນນະ ເມຍບໍ່ບົດນະ ໂດຍ ຢູ່ເນາະ ເພິ່ນນະແຂ້ງຂາຂາເກິ່ງ ເພິ່ນກໍຮອດກ່ອນຂ້ອຍແຫຼະ ເພິ່ນວ່າເນາະ ແລ້ວບາດນີ້ແລ້ວກໍ ໄປເມືອ ໄປເມືອວ່າ ອັນເພິ່ນກໍອອກຫາລົດເພິ່ນພຸ້ນແຫຼະ ເພິ່ນກໍເອົາເມືອບາດນີ້ ເຮົາຖາມມັນໄຫ້ກິກໆຢູ່ນະ ເພິ່ນໄຫ້ບໍ່? ໂດຍ ແບບໄຫ້ກໍບໍ່ໄດ້ໄຫ້ດັງດອກ ເພິ່ນ ແບບເພິ່ນຊຸບຂີ້ມູກ ໄຫ້ສະອືນ ເພິ່ນຊຸບຂີ້ມູກຊື່ ຂະນ້ອຍໂລດນະວ່າ ເປັນຫຍັງອັນນີ້ ຂະນ້ອຍລະຖາມ ໃນຂ້າງກໍອັນສ່ຽວແກ້ວຂະນ້ອຍຫັ້ນແຫຼ້ວ ເປັນຫຍັງບໍ່ ອັນເຈົ້າເປັນຫຍັງດຽວນີ້ວ່າ ຂ້ອຍ ຈັກຂ້ອຍຄືວິນຫົວລະວ່າໄປຊີ້ ເພິ່ນເວົ້ານະບໍ່? ໂດຍ ເພິ່ນວ່າ ເພິ່ນວິນຫົວ ອັນໄປນຳໃຫ້ຂ້ອຍແດ່ ຜົວຂ້ອຍຫັ້ນວ່າ ກໍຍ່າງມາແລ້ວເນາະ ຍ່າງມາກໍປະຊາຄົນແຂ້ງຫັກຫັ້ນແລ້ວ ເມຍລະ ອັນເມຍບໍ່ພົດກໍແລ່ນກ່ອນເຮົາໂລດແຫຼະ ບັດນີ້ ຊິໄປບອກໃຫ້ເຈົ້າ ອັນເພິ່ນບອກໃຫ້ເຈົ້າມານຳເບົາເນາະ ເອົ້າ ຄົງລາວວ່າລາວວິນຫົວທຳອິດນະ ວິນຫົວ ເຮົາຍາຍວິນຫົວລະເມື່ອຍນະ ໂອ້ຍ ໄປນຳຜົວເຮົາໃຫ້ແດ່ວ່າ ປະຊາຄົນແຂ້ງຫັກຍ່າງເຈັກຊຸບເຈັກຊຸບມາ ຊິມາຮອດເນາະ ໂດຍ ເພື່ອຊິຮອດທີ່ເຮືອນເທິງພີ້ ຂະນ້ອຍກໍຢູ່ ຂ້ອຍຍ່າງບໍ່ໄຫວແລ້ວ ຄືວ່າພີ້ນະ ໄປໂລດ ລາວວ່າຍ່າງບໍ່ໄຫວກໍຄ່ອຍຍ່າງໄປ ລາວວ່າ ອັນນີ້ເພິ່ນຮອດ ເພິ່ນຊິລົ້ມກ່ອນແຫຼະທາງນະ ແບບ ລົ້ມເລີຍທາງນະ ຢູ່ເດ້ ແບບມັນຈັບ ເປັນທາງໄຫວແລ້ວບໍ່ ມັນແບບມັນເມື່ອຍ ມັນວິນຫົວ ມັນເວົ້ານະ ເປັນສາລະວິນເນາະ ເຂົາກໍຫາຢານັດ ອາກາດຮ້ອນເນາະ ກະທຶກໜຶ່ງເນາະ ແລ້ວມັນອີເທິງແລ້ວເອົາຫວານນັ້ນ ອັນໄປທາໃຫ້ ບໍ່ເປັນຫຍັງ ບໍ່ເປັນຫຍັງ ລາວບໍ່ທາເດ້ ລາວ ມັນລະບໍ່ທາ ບໍ່ທາ ຂ້ອຍບໍ່ທາ ລາວ ນັ້ນແຫຼະ ອັນເມຍບໍ່ພໍແລ້ວຈູງອອກພຸ້ນບາດນີ້ ລາວມີແຕ່ວ່າວິນຫົວຢ່າງດຽວ ວິນຫົວກັບຈັກໄຫ້ ລາວເວົ້ານະ ຈັກໄຫ້ເນາະ ໂດຍ ໂອ້ຍ ເຮົາວ່າກໍບາບເດ້ເນາະ ເຮົາວ່າ ເພິ່ນກໍ ໂອ້ ເພິ່ນກໍກິນເຂົ້າສອງສາມຄຳບໍ່ ກິນເຂົ້າປຸ້ນນັ້ນ ພາກັນກິນເຂົ້າປຸ້ນນັ້ນ ເບິດຜູ້ລະຖ້ວຍກັບເຈົ້າຂອງນີ້ແຫຼະ ເຮືອນຂະນ້ອຍນີ້ເພິ່ນກໍມາໄດ໋ ເພິ່ນມາເລື້ອຍໆໄດ໋ ເຮືອນຂະນ້ອຍນີ້ແຫຼະ ເອົາໄກ່ເອົາຫຍັງມາໃຫ້ ຊື້ເສື້ອຊື້ພຽງເພິ່ນກໍມາໃຫ້ ຊື້ຂອງຢູ່ຂອງກິນ ມື້ຊິຂຶ້ນເຮືອນກໍມາເບິດຜົວເບິດເມຍເພິ່ນໄດ໋ ນອນ ໂອ້ຍ ຄືນອນກໍກະບະກະເບາະວ່າ ໂດຍ ອີແຕກໍໄປ ເທິງອີແຕ ເທິງອີຕຸກ ເຂົາກໍໄດ້ພາກັນໄປເບິດ ໂອ້ ບຸນຄຸນຂອງເພິ່ນນະ ວ່າຊິຕອບສະໜອງກໍບໍ່ມີແນວຕອບສະໜອງ ວ່າແລ້ວກໍຊິໄດ້ ບໍ່ໄດ້ກໍແຂກຄົນຊິເມືອນະ ບໍ່ໄດ້ກໍເນາະ ໂດຍ ແຂກຄົນກຳລັງຊິເມືອແລ້ວ ຫັ້ນກໍເຂົາເຈົ້າເມືອຫຼາຍຄົນນັ້ນແຫຼະຍາຍ ໂດຍ ຄືນ້ອຍວ່າ ເອົ້າ ລາວກໍເມື່ອຍ ເ ມື່ອຍກໍວິນຫົວ ລາວວ່າກັບຂ້ອຍຢາກໄຫ້ໃຫຍ່ວ່າ. ອັນເວົ້າຕອບຂະນ້ອຍນະ ຂະນ້ອຍຖາມເດ້ ຢູ່ເນາະ ມັນແບບຄົນມັນຕ່າງໆນານານີ້ ມັນກໍຖາມເນາະ ນະບ່າວ ຄັນວ່າຜິດບໍ່ ເຮົາວ່າຖາມກໍບໍ່ໄດ້ຜິດ ບ່າວໂອດີວ່າ ລາວເຄີຍເປັນໃຫຍ່ວ່າ. ອັນລາວເວົ້າຫັ້ນນະ ລາວເຄີຍເປັນວ່າ ລາວເຄີຍເປັນຕະຫຼອດເມຍເຮົານະວ່າ ແຕ່ຂະໜາດຢູ່ຊື່ໆ ລາວກໍຍັງ ຄືຢາກເມື່ອຍແລ້ວເມື່ອຍ ເພື່ອນຜູ້ນີ້ນະ ລາວວ່າ ເຮົາບໍ່ໄດ້ມີຫຍັງເຮັດຫຍັງຕ້ອງດອກ ລາວວ່າ ແມ່ຕູ້ເອີຍ ເມື່ອຍເນາະ ເພິ່ນເມື່ອຍແຫຼະເນາະ. ແບບເປັນເມື່ອຍ ໂດຍ ເປັນເມື່ອຍກໍວິນຫົວ ເພິ່ນບອກຂະນ້ອຍນະ. ແລ້ວບໍ່ຫຍັງດອກ ເພິ່ນເຖົ້າແລ້ວ ເພິ່ນວ່າ ເລົ່າສູ່ຟັງເນາະ. ໂດຍ ນີ້ບໍ່ ລົດຖີບທີ່ວ່າເອົາໄປນັ້ນນະ ອັນບ່າວໂອຫາ ອັນບ່າວໂອຊື້ມາໃຫ້ແຕ່ດົນໆແຫຼະນັ້ນ ຖືວ່າໃຊ້ເປັນດີໄດ້ເນາະ ຖືວ່າປ່ຽນໄດ້ບໍ່ ໃຊ້ເປັນປະໂຫຍດນະ ດີໄດ້ປານນີ້ນະ ຕີນແຕກບໍ່? ດີເນາະ ຕີນແຕກ ຄືຕີນແຕກ ຖ່າຍຕີນ ເອົາຕີນໃໝ່ໃສ່ ໄປໄດ້ຄືເກົ່າອີກ. ໂອ້ຍ ແນວມັນໄດ້ເຫັນແລ້ວເນາະ ປ່ຽນເນາະ ມັນກໍໄປໄດ້ ໂດຍ ສ່ວນຫຼາຍກໍຢາງມັນຈະໄດ້ໄປກ່ອນ ປ່ຽນໄສ້ ປ່ຽນຢາງ ປ່ຽນ ໂດຍ ກະແດນແລ້ວ ແນວມັນນ້ອຍໆເນາະ ແມ່ນ ມັນນັ່ງເຮົາໄດ້ສ່ຳໃດແມ່ນບໍ່ລະ? ເອີ ຫ້ວຍເດ້ ເປອີກແລ້ວ ຕີນເປອີກແລ້ວ ເດ ຊື້ໃໝ່ແລ້ວ ໂດຍ ເນາະ ພີ່ນ້ອງເອີຍເນາະ ກະຊິປະມານນີ້ບັດນີ້ເນາະ ອັນນີ້ຊິເຮັດໝ່ອງນັ່ງໝ່ອງເຊົາບໍ່ນີ້ນະ? ໂດຍ ເຊົາຍັງບໍ່ມີເຂົ້າ ແຕ່ວ່າບໍ່ມີ ມັນແດດມາ ຊິເອົາຫຍັງມຸງນະ ສັງກະສີບໍ່ ຄືເອົາພະຍາ ກໍຊິເອົາ ເປັນຫຍັງກໍ ຫຍ້າບໍ່? ຫຍ້າ ຫຍ້າຄາບໍ່? ຮະ? ໄອ້ວັດ ຫຍ້າມີບໍ່ຫຍ້າ? ບໍ່ ບໍ່ມີ ຫຍ້າກໍບໍ່ມີ ບັດນີ້ເຂົ້າອີກກໍບໍ່ມີ ແຕ່ວ່າໃນມຸງຫຍ້ານີ້ເຢັນເດ້ເນາະ ໂດຍ ຕໍ່ໄປນີ້ເນາະ ຫຍ້າຢູ່ແຖວບ້ານແກ້ງກັບທາງແກ້ງກໍບໍ່ຫຼາຍພີ່ນ້ອງເນາະ ໂດຍ ໄພຫຍ້າ ມຸງຫຍ້າແລ້ວເຢັນນະຍາຍ ເນາະ ໂດຍ ຂະນ້ອຍວ່າ ໂອ້ ສະໃຈຢູ່ ມັນກໍຢາກໄດ້ຫຍ້າ ອັນນີ້ເຮັດເອງເດີບໍ່ນີ້ນະ? ຮະ? ເຮັດເອງເດີບໍ່? ໂດຍ ອໍ ບັດນີ້ຊິຂັບໄປໄດ້ບັດນີ້ເດີ ໂດຍ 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 ບັດນີ້ ແຈ້ງມື້ໜ້າມື້ໃນຊິມາຫຼິ້ນນຳໃໝ່ ສະບາຍດີ ໂດຍ ໂດຍ ສະບາຍດີ ກຳລັງຊິກະຕ໊ອບເພິ່ນ ໂດຍ ຍັງປອກໆແປກໆຢູ່ເນາະ ກັບໄມ້ອັນ ເຊັນບໍ່? ຂ້າວ ໄມ້ຂ້າວ ໄມ້ຂ້າວຍັງບໍ່ມີ ເຈົ້າ ນ້ອງເອີຍ ໄດ້ບາດນີ້ ຂຸດຈຸຍໆເທົ່ານັ້ນເນາະ ແລ້ວບັກຈົກໄມ້ຢູ່ບໍ່ເຊົາເລີຍເນາະ ສະບາຍດີ ຈົກໄມ້ບໍ່ນະ? ລາບເບິ່ງຢູ່ ເບິ່ງຢູ່ລາບມັນນະ ລາວຢູ່ເບິ່ງກັນນະ ປາໂຕ ເຮັດເອງບໍ່ນີ້ນະ? ລາບ ໃຫ້ປະມານເຮັດໃຫ້ ແບບມາດຕະຖານໂລດເນາະ ດ້າມກະ ບໍ່ຕ້ອງຢ້ານຫັກນະ ບໍ່ຕ້ອງຢ້ານຫັກເນາະ ຈັບໄປເຕັມໄມ້ເຕັມມືແລ້ວ ເຮົາໄດ້ຊິຫັກກ່ອນອັນນີ້ນະ ໂອ້ ປັບດິນໄວ້ຊື່ໆ ແລ້ວຍັງບໍ່ຮູ້ວ່າຊິປູກຫຍັງເລີຍ ພາກັນເດ້ ປູກບົວແບງ ແລ້ວກະກັບຜັກ ຜັກຫອມເນາະ ຜັກຫອມ ຫອມເປເນາະ ຫອມປ້ອມເນາະ ໃຊ່ບໍ່ນະ? ໂອ້ ຈະແມ່ນດຸເນາະ ມີນ້ຳມື້ໃດກໍປູກມື້ນັ້ນເລີຍ ໂອ້ ອັນນີ້ຄືຄັນປູກບໍ່ໄດ້ກໍຢ້ານບໍ່ມີນ້ຳຫົດ ໂດຍ ຖ້າວ່າປູກ ເຮົາປູກໄວ້ກ່ອນນີ້ ເຮົາຊິບໍ່ມີນ້ຳຫົດ ກໍເລີຍຍັງຂຸດ ຂຸດໄວ້ກ່ອນ ເຈີນໄວ້ກ່ອນ ກຽມໄວ້ກ່ອນ ໃຄຢູ່ດອກ ຍາມນີ້ມັນກໍຊຸ່ມຢູ່ພີ່ນ້ອງເອີຍ ຍາມຝົນເນາະ ຕ້ອງໄດ້ຫົດຄືເກົ່າແຫຼະ ຊຸ່ມ ໄດ້ຫົດຄືເກົ່າ ໂອ້ ລູກຊາຍກໍດຸເນາະ ເຮັດນຳກັນເດ້ ເຮັດວຽກບໍ່ໄດ້ເລີຍເນາະ ດຸຂະໜາດເລີຍ ຊ່ອຍເນາະ ລະວັງເດີເນາະ ຊ່ອຍດ້ວຍ ພີ່ນ້ອງເອີຍເນາະ ກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເອີຍເນາະ ຜິດພາດຈັ່ງໃດຂໍໂທດຂໍອະໄພເດີພີ່ນ້ອງເດີເນາະ ລ່ຳລາໄປກ່ອນແລ້ວ ກັບປ້ານ້ອງໂອໄດ້ບັດນີ້ ເດີ ເດີ ຢູ່ ບໍ່ໄດ້ຢູ່ກິນນຳເລີຍ ທອດໄຂ່ມື້ນີ້ ພີ່ນ້ອງເອີຍເນາະ ລ່ຳລາໄປກ່ອນເນາະ ສຳລັບຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງເດີ.